ອ້າວ ສະບາຍດີພີ່ນ້ອງ ສະບາຍດີ ສະບາຍດີທຸກທ່ານ ສະບາຍດີ ທາງໄກຢູ່ໄກພີ່ນ້ອງເອີຍ. ຕອນນີ້ລົດພະນັກງານມາເກືອບ 10 ຄັນນີ້ແຫຼະພີ່ນ້ອງເອີຍເນາະ. ເມື່ອກີ້ນີ້ເຮົາຖ່າຍຍັງບໍ່ທັນໄດ້ມີລົດເນາະ. ຄລິບທີໜຶ່ງຍັງບໍ່ທັນໄດ້ມີລົດ ນີ້ EP ທີສອງພີ່ນ້ອງເອີຍ. ມີລົດປະມານ 10 ປາຍຄັນ ລົດພະນັກງານ ແຕ່ວ່າລົດລູກຄ້າຍັງບໍ່ທັນໄດ້ມາເນາະ. ມີລົດພະນັກງານ ຄອກນີ້ກະຊິຫຼາຍບໍ່ເອີຍເນາະ. ໂອ້ ຄອກນີ້ບໍ່ມີລົດ ຄອກນີ້ມີສອງສາມຄັນພີ່ນ້ອງເອີຍເນາະ. ຄອກທີສອງ ອັນນີ້ເປັນຄອກທີສອງ. ໂອ້ຍ ຂີ້ຄຸຍເນາະ ຄືວ່າ ຂໍເງິນແດ່ ໂອ້ຍ ເປັນເຫຍເລີຍເນາະ. ມື້ແລງໄດ້ບໍ່ເງິນຫະ? ບໍ່. ເອົ້າ ອີຫຍັງຊິບໍ່? ມື້ແລງວັນສຸກເດ້ຊັ້ນນະ. ຢ່າວັນຈັນພຸ້ນເດີ ສາ ບໍ່ນະ ວັນສຸກມັນມາຂາຍເລກ ເຈົ້າກໍໄປຊື້ນຳມັນ ໄປຊື້ແລ້ວກໍເອົາເງິນເລກເລີຍ. ເງິນເລກຫັ້ນຫວາ? ເອີ ດຽວເງິນເດືອນນະ. ກູເວົ້າເລື່ອງເລກດຽວນີ້ນະ ກູບໍ່ໄດ້ເວົ້າເລື່ອງເງິນເດືອນນະ. ໄດ້ ຊິຂໍເບີໄວ້ເລີຍຊັ້ນນະ ພາໄປເບິ່ງເດີ. ລ້ຽງສາວັນເດີ. ກູກໍຊິຍ່າງໄປຊື້ນຳຄືກັນຕອນແລງ. ເດີນເດີນະ ກາຊື້ເລກຊ່ອຍແດ່. ເອີ ກູແນມ ຢູ່ໃສວະ? ມຶງຊື້ຢູ່ໃສວະ? ນີ້ນະ ຂ້າງອັນ ປ້ຳນ້ຳມັນນີ້ນະ ບ່ອນຮ້ານອັນນີ້ຫຍັງ ສາຂາສອງເຂົານະ ປາກກຳເຮົາຢູ່ນີ້ນະ. ເອີ ໄຟແດງ ປ້ຳນ້ຳມັນທະຫານເກມເພິ່ນວ່າ. ເອີ ມື້ແລງກໍໄດ້ແລ້ວເນາະ ວັນສຸກ. ລົດກຳລັງອອກມາ. ໂອ້ຍ ຍົນ ຍົນ ຍົນ. ລົດແກ່ເຄື່ອງ ໂອ້ຍ ສອງຄັນເນາະ. ຕຶກໆ ຢູ່ຊັງຈຽງ. ຮ້ານປີ້ງເປັດ. ໂອ້ ແກ່ເຄື່ອງຫຼາຍແທ້ ລົດໄຟຟ້າອັນນີ້ ກອງມົວ. ສາກໂທລະສັບຫວາ? ສາກແລ້ວແມ ວາງຢູ່ ວາງຢູ່. ຕອນນີ້ກະ 9 ໂມງ ຊິເຂົ້າ 10 ໂມງ ພີ່ນ້ອງເອີຍ ທັນໄດ້ກິນເຂົ້າ. ລົດພະນັກງານມາປະມານ 10 ຄັນນີ້ແຫຼະ. ຖ້າວ່າ ທ່ານໃດທີ່ເຫັນຄລິບນີ້ກໍຝາກແຊແດ່ເດີພີ່ນ້ອງເດີເນາະ. ອັບເດດຍາມຕອນເຊົ້າ ຕອນນີ້ກໍ 9 ໂມງປາຍ ຊິເຂົ້າ 10 ໂມງພີ່ນ້ອງເອີຍເນາະ. ອັບເດດໃຫ້ທ່ານຜູ້ຊົມເບິ່ງ ທຸກທ່ານ ທຸກສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງເນາະ. ສຳລັບທ່ານໃດເຫັນຄລິບນີ້ກໍຝາກກົດໄລກົດແຊໃຫ້. ສຳລັບຄລິບນີ້ ຄລິບໜ້າພົບກັນໃໝ່ພີ່ນ້ອງ. ສະບາຍດີ ສະບາຍດີເດີ.